ວ່າວິທີໃສ່ໄຟສາຍນີ້ເພິ່ນຊິໃສ່ແນວໃດ ແລ້ວກໍວິທີການໃຊ້ງານເນາະ. ຕົວນີ້ໃສ່ກັບ 28 ຫຼືວ່າ 30 ມິນໄດ້ເນາະ ເພາະນີ້ສະເພາະການກົບ ຫຼືວ່າການຂຽນເນາະ. ສ່ວນການໜູສ່ວນຫຼາຍບາງຄົນຈະໃສ່ສີຂາວເນາະ. ນີ້ ຈັບຫົວແລ້ວກໍຊູມເຂົ້າແບບນີ້. ສະບາຍດີເນາະ ສະບາຍດີອ້າຍນ້ອງຊາຍລາວເຮົາ. ມື້ນີ້ເຮົາຊິມາເຮັດຄລິບຣີວິວໄຟສາຍເນາະ ເພາະວ່າຫຼາຍຄົນຍັງສົນໃຈເນາະ ເພາະວ່າເຮົາອັບລົງຕິກຕັອກ ລູກຄ້າເພິ່ນຄອມເມັນວ່າໃສ່ແນວໃດ ລາຄາເທົ່າໃດ ແລ້ວກໍໃສ່ທົນບໍ່ເນາະ. ເຮົາຊິມາເຮັດຄລິບວິທີໃສ່ໃຫ້ລູກຄ້າຫຼາຍຄົນເບິ່ງເນາະ ວ່າວິທີໃສ່ໄຟສາຍນີ້ເພິ່ນຊິໃສ່ແນວໃດ ແລ້ວກໍວິທີການໃຊ້ງານເນາະ. ຕົວນີ້ມັນຈະເປັນຊຸດຂອງໄຟສາຍຮ້ານເຮົາເນາະ ຊຸດໄຟສາຍ. ຕົວນີ້ແມ່ນແບັດນີ້ຈະເກັບໄດ້ 100 ເປີເຊັນເນາະ ແຕ່ຕົວວັດຄວາມບັນຈຸແບັດຕົວຈິງເຮົາຍັງບໍ່ຮູ້ເນາະ ເພາະວ່າເຮົາເອົາເຄື່ອງເຂົ້າມາ ແລ້ວຫາກະມາຣີວິວເນາະ. ເຮົາຈະຣີວິວໄປກ່ອນໜ້ານີ້ແດ່ແລ້ວເນາະ. ສ່ວນວິທີໃສ່ເນາະ ວິທີໃສ່ແມ່ນໜຶ່ງຊຸດເຮົາຈະມີຂາແຖມແບບນີ້ໃຫ້ເນາະ ຂາແຖມແບບນີ້. ລູກຄ້າສາມາດເອົາໄປໃສ່ກັບຂອບຂອງເກັບສຽງເນາະ ຂອບລຳຂອງເກັບສຽງ. ຕົວນີ້ໃສ່ກັບ 28 ຫຼືວ່າ 30 ມິນໄດ້ເນາະ ເພາະວ່າມັນຈະມີຂາແບບນີ້. ຕົວນີ້ແມ່ນໂຕກັນຮອຍເນາະ ມັນຈະມີນັອດຈັບແບບນີ້ຫັ້ນນະ ນັອດຈັບແບບນີ້ ແລ້ວເຮົາຈະມາຍໃສ່. ຖ້າເຮົາໃສ່ກັບເກັບສຽງເນາະ ຈະໃສ່ທາງຊ້າຍ ຫຼືວ່າທາງຂວາຂອງເຄື່ອງເຮົາເນາະ ຈະໃສ່ທາງຂ້າງກໍໄດ້ເນາະ. ນີ້ ມັນຈະເປັນລັກສະນະນີ້ ຕົວນີ້ແມ່ນເຮົາສາທິດໃສ່ໃຫ້ເບິ່ງເນາະ ຈະເປັນລັກສະນະນີ້ ແຕ່ຕົວນີ້ມັນຈະສາມາດເອົາອອກໄດ້ເນາະ. ບໍ່ເປັນຫຍັງເນາະ ເວລາເຮົານັກ ຫຼືວ່າໄປປ່າເນາະ ເຮົາບໍ່ຈຳເປັນຕ້ອງໃສ່ຕົວນີ້ໄປເນາະ ເພາະວ່າກາງຄືນແລ້ວເຮົາພ້ອມໃສ່ ເຮົາກໍເອົາມາໃສ່ແບບນີ້ເລີຍເນາະ. ນີ້ ມັນຈະຢູ່ແໜ້ນເນາະ ຕົວນີ້ແໜ້ນ ຮັບປະກັນບໍ່ຕົກເນາະ. ນີ້ ເພາະວ່າມັນຈະໄດ້ຂະໜາດຂອງມັນເນາະ ຫຼືລູກຄ້າບໍ່ຢາກໃສ່ກັບຂອບລຳເນາະ ໃສ່ກັບຫົວກ້ອງແບບນີ້ກໍໄດ້ເນາະ. ນີ້ ຫົວກ້ອງແບບນີ້ກໍໄດ້ຄືກັນ ໃສ່ກັບຫົວກ້ອງແບບນີ້ ໃສ່ກໍງ່າຍໆເນາະ ແກະນັອດຕົວນີ້ອອກ ມາໃຫ້ນັອດຕົວນີ້ອອກ ແລ້ວກໍເອົານັອດຕົວນີ້ເນາະ ນີ້ ແລ້ວກໍໃສ່ກັບຫົວກ້ອງແບບນີ້. ໃສ່ກັບຫົວກ້ອງແບບນີ້ເນາະ ນີ້ ແລ້ວກໍເອົານັອດຄືນໃສ່ ເພາະວ່າມັນຈະມີນັອດແມ່ຕົວໜຶ່ງຈັບແບບນີ້ເນາະ. ຫັນໃສ່ແບບນີ້ເລີຍ. ຫັນພໍຕຶງໆມື ຫຼືວ່າແໜ້ນໆເນາະ. ຫຼັງຈາກນັ້ນເຮົາໃສ່ກໍເອົາຕົວນີ້ໃສ່ເນາະ ເອົາໄຟສາຍຂອງເຮົາທີ່ເຮົາໃຊ້ງານຫັ້ນໃສ່ເນາະ. ນີ້ ໃສ່ແບບນີ້ເລີຍ ເວລາເປີດກໍເປີດທາງຫົວແບບນີ້ເລີຍເນາະ. ນີ້ ໃສ່ທາງຄູ່ແບບນີ້ ຫຼືວ່າລູກຄ້າຊິໃສ່ທາງຂ້າງແບບນີ້ກໍໄດ້ເນາະ. ນີ້ ຊິໃສ່ທາງຂ້າງມັນກໍງາມໄປອີກແບບເນາະ. ນີ້ ນີ້ ເຮົາສາມາດໃສ່ທາງຂ້າງໄດ້ ຫຼືວ່າຈະໃສ່ທາງຫົວແບບນີ້ໄດ້ເນາະ ຊ້າຍຂວາແລ້ວແຕ່ລູກຄ້າມັກເນາະ. ຕົວນີ້ແມ່ນປະມານນີ້ເລີຍເນາະ ຫຼືລູກຄ້າຊິໃສ່ສະເພາະຂອບລຳ ຂອບລຳກໍຄືຕົວນີ້ເນາະ. ຂອບລຳກໍຄືຕົວນີ້ ສາມາດໃສ່ກັບຂອບລຳຂອງເກັບສຽງເຮົາໄດ້ເນາະ ແລ້ວກໍໃສ່ກັບກ້ອງເນາະ ພ.25 ທ.25 ທ.28 ທ.30 ໃສ່ໄດ້ເນາະ ຕົວນີ້ ກະແໜ້ນປະມານນີ້ເລີຍເນາະ. ນີ້ ຕົວນີ້ແມ່ນສະເພາະວິທີໃສ່ເນາະ. ບັດນີ້ເຮົາຊິມາຣີວິວ ຫຼືວ່າຊິມາໃຫ້ເບິ່ງເນາະ ວ່າວິທີຊູມ ຫຼືວ່າໄຟສາຍນີ້ເພິ່ນມີຈັກແສງເນາະ. ວິທີຊູມແມ່ນງ່າຍໆເນາະ ຈັບຫົວແລ້ວກໍຊູມເຂົ້າເນາະ. ນີ້ ນີ້ ຈັບຫົວແລ້ວກໍຊູມເຂົ້າແບບນີ້ ຈັບຫົວແລ້ວຈະຊູມເຂົ້າແບບນີ້ ຈັບແລ້ວກໍຊູມເຂົ້າເນາະ. ສ່ວນໄຟສາຍມັນຈະມີຢູ່ສອງສີເນາະ ເຮົາຈະປິດໄຟໃຫ້ເບິ່ງເນາະ ມັນຈະປິດໄຟໃຫ້ເຮົາເຂົ້າເນາະ. ນີ້ ແສງນີ້ສ່ອງໄກເນາະ ຕົວນີ້ເຮົາຍັງມີໄຟນອກອີກ ແບັດມັນຈະໂຊຢູ່ 100 ເປີເຊັນເດີ ຕົວນີ້ເດີ. ນີ້ ໄຟສາຍຈະມີຢູ່ສອງສີເນາະ ສາມາດ ຈະມີແບບກະທິບ ກະທິບແບບນີ້ເນາະ ແລ້ວກໍມີສີເຫຼືອງເນາະ ສີເຫຼືອງ ຕົວນີ້ສະເພາະການກົບ ຫຼືວ່າການຂຽດເນາະ. ສ່ວນການໜູສ່ວນຫຼາຍບາງຄົນຈະໃສ່ສີຂາວເນາະ ນີ້ຈະມີສອງສີແບບນີ້ ໄຟສາຍມັນສາມາດຊູມໄດ້ເນາະ ຊູມໄດ້ ຫຼືວ່າລູກຄ້າເອົາໄປເນາະ ມັນຈະມີສາຍແບບນີ້ນີ້ ໃສ່ມື ເວລາການປາເນາະ ໃສ່ມືແບບນີ້ເລີຍ ໃສ່ມືແບບນີ້ ນີ້ງ່າຍໆ. ຄັນສົມມຸດກາງຄືນເນາະ ເຮົາຢາກຕິດປືນ ເຮົາກໍເອົາມາໃສ່ກັບໂຕປືນແບບນີ້ເລີຍເນາະ ນີ້ ໃສ່ກັບໂຕປືນແບບນີ້ ປັບໄດ້ເນາະ ຊ້າຍຂວາ ຕ່ຳສູງ ແລ້ວແຕ່ລູກຄ້າເອົາໄປໃສ່ເອງເນາະ. ໂຕນີ້ແມ່ນຄວາມຖະໜັດຂອງໃຜລາວເນາະ ແລ້ວສ່ວນສາກແມ່ນສາກ ສາຍສາກໂທລະສັບ Type C ທຳມະດາເນາະ ສາຍສາກແມ່ນໂຕນີ້ ນີ້ ມັນຈະມີໂຕນີ້ກັນນ້ຳໄດ້ເນາະ ກັນນ້ຳຝົນທຳມະດາໄດ້ເນາະ. ເວລາເຮົາການ ເຮົາຈະເອົາໂຕນີ້ຂຶ້ນເທິງເນາະ ສ່ວນຮູສາກຈະເປັນສາຍສາກ Type C ຂອງໂທລະສັບທຳມະດາເນາະ ສາມາດສາກໄດ້. ນີ້ ໜ້າເລນມັນຈະມີຢູ່ສອງສີເນາະ ມັນມີສີເຫຼືອງກັບສີຂາວເນາະ ໜ້າເລນ. ໂຕນີ້ສະເພາະໄຟສາຍເດີ ໄຟສາຍ ສຳລັບລູກຄ້າສົນໃຈໄຟສາຍ. ແລ້ວເຮົາຊິມາໃຫ້ເບິ່ງອີກໂຕໜຶ່ງ ຈະເປັນເລເຊີເນາະ ເລເຊີ. ໂຕນີ້ຈະເປັນເລເຊີເນາະ ສະເພາະການປາ ຫຼືວ່າໃສ່ກັບໄຕໜູເນາະ. ນີ້ ໜຶ່ງຊຸດຈະມີແບບນີ້ ລາຄາບໍ່ສູງເນາະ 150,000 ກີບ. ລູກຄ້າຜູ້ໃດເດີນປ່າຕິດພົກເລີຍເນາະ. ໂຕນີ້ຈະເປັນຄູ່ມືການນຳໃຊ້ ແລ້ວກໍແຖມແບັດໃຫ້ຊຸດໜຶ່ງເນາະ. ລາຄາຕ່ຳເນາະ ໂຕນີ້. ວິທີໃສ່ກໍງ່າຍໆເນາະ ຫັນຫົວອອກມາ ແລ້ວກໍເອົາຖ່ານໂຕທີ່ແຖມໄປໃຫ້ໃສ່ເນາະ ຖ່ານໂຕນີ້ໃສ່. ເປີດໂຕນີ້ຈະເປີດຢູ່ທາງກົ້ນເນາະ. ເປີດຢູ່ທາງກົ້ນແບບນີ້. ໂຕນີ້ເປັນເລເຊີສະເພາະຍິງໜູເນາະ. ໂຕນີ້ຂຶ້ນກັບເຮົາຕັ້ງຄ້າຍຄືກັບກ້ອງເນາະ. ເຮົາຈະມີໂຕນີ້ຊຸດກະແຈເນາະ ແຖມໄປໃຫ້. ລູກຄ້າສາມາດຕັ້ງຕ່ຳສູງ ຫຼືວ່າຊ້າຍຂວາໄດ້ຄືກັບກ້ອງເລີຍເນາະ ຄືກັບກ້ອງ ບໍ່ຕ່າງຫຍັງກັບກ້ອງເນາະ. ໂຕນີ້ມັນຈະມີນັອດປັບຢູ່ນີ້ເນາະ ນີ້ ມັນຈະມີນັອດປັບ ເຮົາມັກຕ່ຳສູງ ເບິ່ງຈຸດຕົກຂອງລູກປືນເນາະ. ສົມມຸດເຮົາຊິຕັ້ງ 30 ແມັດເນາະ ເຮົາຈະຍິງກ່ອນລູກໜຶ່ງເນາະ ນັດໜຶ່ງ ນັດທີສອງ ລອງກຸ່ມກ່ອນກໍໄດ້ເນາະ ລອງກຸ່ມ. ຫຼັງຈາກນັ້ນເຮົາຈະປັບເລເຊີໄປຫາກຸ່ມຂອງລູກປືນເຮົາເນາະ. ຫຼັງຈາກນັ້ນປັບເລເຊີໄປຫາກຸ່ມຂອງລູກປືນເນາະ. ຕໍ່ໄປກໍເອົາເລເຊີແນເລີຍເນາະ ຄ້າຍຄືກັບກ້ອງເນາະ ບໍ່ຕ່າງຫຍັງກັບຕັ້ງກ້ອງເນາະ. ແບບດຽວກັນເນາະ ນີ້ ມີຕິດໄວ້ກໍດີເນາະ ໃສ່ກັບປືນແບບນີ້. ໂຕນີ້ຂາມັນຈະເປັນຂາຈັບລາງຂອງ 20 ມິນເນາະ ຂາຈັບລາງຂອງ 20 ມິນ. ລູກຄ້າສາມາດຊື້ໂຕຊຸດຕໍ່ຂອງຫົວກ້ອງໂຕນີ້ເນາະ ຫຼືວ່າມັນຈະມີຊຸດຕໍ່ຂອງຝາປົກກ້ອງເນາະ ແລ້ວເຮົາກໍຢອງເລເຊີໃສ່ເທິງເນາະ. ຖ້າຈະແຕ່ງໄຟສາຍກໍເປັນປະມານນີ້ເນາະ ນີ້ ໄຟສາຍຢູ່ຂ້າງໆ ນີ້ ເຫັນບໍ່ ເລເຊີຈະຢູ່ຂ້າງເທິງແບບນີ້ ນີ້. ແຕ່ຕ້ອງຊື້ເປັນຊຸດເສີມຂອງຫົວກ້ອງເນາະ ມັນຄ່ອຍໃສ່ໄດ້ເນາະ. ນີ້ ເປັນປະມານນີ້ເລີຍ. ພ້ອມໃສ່ໄຟສາຍ ແລ້ວກະພ້ອມໃສ່ເລເຊີເນາະ ພ້ອມໃສ່ໄຟສາຍ ພ້ອມໃສ່ເລເຊີ ຄົບຊຸດ ຖືວ່າສຳລັບສາຍກາງຄືນເນາະ. ຍິງກະຮອກບໍ່ ຍິງກະຮອກຕອນແລງເນາະ ເບິ່ງກ້ອງເບິ່ງບໍ່ເຫັນ ເອົາເລເຊີຍິງເນາະ ກ້ອງເບິ່ງບໍ່ເຫັນ ເອົາເລເຊີຍິງເລີຍ. ໂຕນີ້ບໍ່ຕ່າງຫຍັງກັບກ້ອງເນາະ. ໜຶ່ງຊຸດກະຊິປະມານນີ້ເນາະ ລູກຄ້າຜູ້ໃດສົນໃຈໂຕໃດກະທັກໄດ້ເນາະ. ສະເພາະໂຕນີ້ລາຄາບໍ່ສູງເນາະ 150,000 ກີບເນາະ ໂຕນີ້ 150,000 ກີບ. ສົນໃຈທັກເບີໜ້າໂປຣໄຟລ໌ເນາະ ຮ້ານເຮົາມີເກັບປາຍທາງເນາະ ສະເພາະເຄື່ອງອຸປະກອນເນາະ ເບີແມ່ນ 98464155 ເນາະ ຕາມໂປຣໄຟລ໌ເລີຍເນາະ. ສຳລັບຄລິບນີ້ກໍມີປະມານນີ້ເນາະ ຂອບໃຈທີ່ຕິດຕາມເຮົາ. ດຽວເຮົາມີເຄື່ອງດີໆເນາະ ມີເຄື່ອງດີໆ ເຮົາຊິມາແນະນຳ ແລ້ວກໍເຮັດຄລິບຣີວິວ ບໍ່ວ່າຈະເປັນພວກສ້ອມແປງບໍ ແຕ່ງເສີມບໍ ຫຼືວ່າຊິເປັນພວກຍິງກຸ່ມບໍ ຫຼືວ່າສາຍລ່າເນາະ ສະເພາະຮັກມັກໃນສາຍລ່າຂອງເຮົາເນາະ ເຮົາຊິມາເຮັດຄລິບໃຫ້ອີກເບິ່ງເນາະ.